ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ. ມື້ນີ້ກໍພົບພໍ້ກັບຊ່ອງສາວຫົງເຊັ່ນເກົ່າເຊັ່ນເຄີຍເນາະ, ລົມແຮງໆຄືເກົ່າເນາະ, ແຕ່ວ່າບໍ່ໄດ້ໃສ່ເສື້ອແຂນຍາວ ໜັງໜຽວ. ມາຣີວິວກອງພູກັບອັນນ້ອງເພິ່ນຂີ່ລົດເນາະ. ໄປ ເຈີດຊ້າຍເຈີດເໜືອ ບຸປ່າບຸດົງໄປພຸ້ນ. ຂີ່ມາພີ້. ລົມໜາວເດ້ ບໍ່ແມ່ນບໍ່ໜາວ 18 ອົງສາ 19 ອົງສານີ້ແຫຼະ. ມາພີ້. ພາກັນຂີ່ ອຸ້ຍ ໜາວເດ້ ຂົນໜາວລຸກ. ເຢັນເນາະ ບັນຍາກາດກະລົມແຮງ ເລີ່ມຊິໜາວແລ້ວ ຍັງອີກ 2 ເດືອນສຸດທ້າຍແຫຼະ ໜາວນະ. ອີກ 2 ເດືອນນີ້ກໍຄືມີເດືອນໜ້າລະ ເດືອນ 1 ແລ້ວກໍເດືອນ 2 ນີ້ເນາະ. ເດືອນ 2 ນີ້ອາດຊິບໍ່ໜາວປານໃດ ເພາະວ່າມັນກໍຊິແບບໜາວ ໜາວບໍ່ແຮງເນາະ ໜາວຢູ່ແຕ່ກໍບໍ່ແຮງ ເພາະມັນເລີ່ມຊິເປັນລະດູຮ້ອນແລ້ວ. ເດືອນ 2 ເດືອນ 1 ເດືອນ 2 ເດືອນ 3 ນີ້ກໍຮ້ອນແລ້ວເນາະ. ອຸ້ຍ ໜາວໆ ມາ ລົດເພິ່ນນະກະທ່ຽວເຊັດກອງດອງຢູ່ ປານນັ້ນຂີ່ບຸປ່າອ້າໆ. ແມ່ໃຫ້ເອົານ້ອງ ແມ່ຂາຍເລກ ເລກລາວອອກເນາະ ວັນສຸກ. ມາເດີ ມາເດີ ມາປ້າເດີ. ຮັກໃຄແຕ່ ຮັກໃຄແຕ່ອ້າຍກໍຮູ້ຈັກຄວາມຢູ່ ແບບວ່າອັນນ້ອງນັ້ນຢາກອັນນັ້ນແດ່ ຢາກເອົາແຕ່ໃຈແດ່ເນາະ ແບບຢາກໄດ້ ເວລາອ້າຍໄດ້ຫຍັງແລ້ວກໍຢາກຍາດ ຢາກໄດ້ ຢາກໄດ້ ຢາກໄດ້ອັນນັ້ນ. ອ້າຍກໍຍອມແລ້ວ ອ້າຍກໍໄດ້ກິນຢູ່ກໍເອົາໃຫ້. ມື້ຄືນນີ້ຍາດອັນຈານຫົວປາກັນ ເພິ່ນນະບໍ່ກິນ ພໍອ້າຍກິນຄຸມມຸມຄຸມມຸມ ແລ້ວກໍເຫັນ ແລ້ວກໍຢາກຍາດແຫຼະ ຢາກກິນ ເພິ່ນກໍຢາກໄດ້ ຢາກໄດ້ ແລ້ວກໍໄດ້ປ່ຽນໃຫ້ ທ້າວນ້ອຍໆເນາະ. ໃຫ້ກາກໆແລ້ວເພິ່ນບໍ່ໄດ້. ໂອ້ ມາເດີ ມາເດີ ກິນນົມເດີ. ລົດເພ ລົດເພ ໄປນັ່ງຖ້າຢູ່ອັນນັ້ນ ໄປນັ່ງຖ້າຢູ່ຄັນຫະແທນາ. ລອດ ລອດ ຮຶບ ອໍ ໝາກອັນນີ້ໝາກຫຼອດ ໝາກຫຼອດ ມັນຢູ່ກົກກະດູກນີ້ນະ. ແຕ່ກີ້ນະກິນໝາກມັນ ດຽວນີ້ບໍ່ຄ່ອຍກິນແລ້ວ. ເພິ່ນອັນເຮັດຫຍັງກິນ ເພິ່ນຊິເຮັດຫຍັງກິນ? ເຫັດອັນນັ້ນເດ້ ຊື້ເຫັດອັນເຟືອງມາ ປີ້ງປົ່ນເນາະ. ໄຟຍັງຢູ່ບໍ່ພໍ່? ໄປ ໄປປີ້ງເຫັດໄຂ່ປົ່ນພີ່ນ້ອງ. ອັນເຮົາຊິເວົ້າສູ່ຟັງ ເຮົາໄປເອົາເຄື່ອງຢູ່ອັນອະນຸສິດ ແລະລົດເຮົານະ ເຮົານະອັນນັ້ນ ເຮົານະເອົາເຄື່ອງມາແລ້ວ ເຮົາເກັບໃສ່ຖົງເຮົາ ແລ້ວປິ່ນຫຼັງໃສ່ ແລ້ວກະລຳລົດທາງຫຼັງ ແລະລົດອັນ ລົດວີໂກ້ກັບລົດອັນນັ້ນນະ ອັນອີນາຍນະ ຈັກມາແຕ່ໃສ ອີນາຍອັນນັ້ນນະ ລາວຈັກລາວຊິໄປທາງຊ້າຍ ຈັກລາວຊິໄປທາງຂວາ ເຮົາປິ່ນຫຼັງໃສ່ ເຮົາບໍ່ເຫັນ ເລີຍສຽງກະລຳໂລດແລ ໃຜກະຢືນເບິ່ງຢູ່ແມະ ໃຜກະ ລາວນະນອນໝູບຕຸບພູບຢູ່. ໂອ້ຍ ໃຜຊິໄປຫານຈັບ ບໍ່ໄດ້ຫານຈັບ ກະແທນທີ່ຊິເຂົ້າໄປເບິ່ງ ແລະໃຜກະຊື່ໆຢູ່ ແລະລາວນະໝູບຕຸບພູບ ເຮົານະແລ່ນເຂົ້າໄປອັນ ແລ່ນເຂົ້າໄປອັນຊູລາວຂຶ້ນນັ່ງນະ. ໂອ້ຍ ເຮົາວ່າຄົນນີ້ກະ ເອົາລະແນ່ ເອົາລະແນ່ ແນວນີ້ ຫາບໍ່ໄດ້ມີໃຜເອົາ. ເວົ້າຢູ່ຊື່ໆ ອັນ ພີ້ ຈັບໂທລະສັບອັນຂຶ້ນມາຖ່າຍ ຊິວ່າໄດ້ສະ. ໂອ້ຍ ໃຫ້ເບິ່ງນະເນາະ ຈະແມ່ນສະ ຄົນລະບໍ່ເອົາ ເອົາໃສ່ລົດນະ. ອັນເຂົາເຮັດໃຫ້ເບິ່ງຄົນເຮົາ ເຮົາແລ່ນເຂົ້າໄປຜູ້ດຽວ ເຮົາອັນ ໂອ້ຍ ເຮົາວ່າຈະແມ່ນຜູ້ໃຫຍ່ ຜູ້ໃຫຍ່ ຜູ້ຊາຍ ຜູ້ອີ່ຫຍັງກໍຢືນເບິ່ງສະພາບຢູ່ແນວນີ້ນະ. ໄປກໍຖ່າຍໄວ້ແລ້ວ ບໍ່ແມ່ນ ຖ່າຍບໍ່ຖ່າຍກໍລາວໝູບຢູ່ເນາະ ຄັນແມ່ນວ່າລົດເຂົ້າມາແບບໄວ ເຂົາຊິເຫັນຕິຊັ້ນນະ. ກະດຽວວ່າຈັກລາວເປັນແນວໃດກະໄປເບິ່ງແຫຼະ. ບັດຜູ້ເຂົາມາໂຊວ່າຄຳ ຄຳຫຍັງ ເຂົາມີເທົ່າໃດນີ້ ຍາກ ເຂົາຄິດແນວນັ້ນ. ບໍ່ແມ່ນ ຄິດແນວນັ້ນກະແມ່ນຢູ່ ໃຜອະຊິໄປຈັບໄປດຶງເອົາໂລດເນາະ ເຂົາກະຊ່ອຍຄົນກ່ອນ ກະຈັກເຈັບຈັກອີ່ຫຍັງສ່ຳໃດລາວນະກະ ເຊິ່ງລຶງ ເຊິ່ງລຶງຊິງລິງ ອັນລາວໝູບຕຸພູບຢູ່ນະ ລາວໝູບນະ ຈັກລາວເຈັບ ຈັກລາວບໍ່ເຈັບນະ ເຮົາລະຖາມວ່າ ຈັກ ຄືຊິເຖົ້າແດ່ ເຮົາລະຖາມວ່າ ອັນ ເຈົ້າເຈັບແຮງບໍ່ ເຮົາວ່າ ລາວວ່າ ອັນ ເປັນແນວໃດ ເຮົາວ່າ ເຈົ້າເຈັບແຮງຢູ່ບໍ່ ອັນ ເຈົ້າລຸກໄດ້ບໍ່ ເຮົາວ່າ ລາວວ່າ ໜ້ອຍໜຶ່ງ ໜ້ອຍໜຶ່ງ. ເຂົາຈັກລາວຊົນ ອັນ ລາວຈັກລາວຊິໂງ່ໄປໃສ ອີຕາວີໂກ້ຂີ່ຈວດມາແລ້ວວ່າ ອັນ ອີຕາວີໂກ້ນະ ເວົ້າວ່າ ອັນ ລາວນັ້ນສະແລັກໄປໃສ່ວ່າຊັ້ນ ລາວນັ້ນກໍໃສ່ວອມໃສ່ຫຍັງນີ້ ຈັກເພີ່ມໆພາມໆ ຫຼືວ່າແນວໃດ ຈັກລາວມາ ອັນ ໃນໜ້າ ອັນ ຂົນສົ່ງນັ້ນນະ. ໂອ້ຍ ເຮົາວ່າ ເອົາໂລດແນ່ ເອົາໂລດແນ່ ຢືນເບິ່ງສຳລາບຢູ່ນະ ໃຜກໍສະໂງເບິ່ງນີ້ ໂອ້ຍ ເຮົານັ້ນ ເຮົານະຢາກຮ້າຍແທນ ຈະແມ່ນຊາດເຮົາ ບັດເຮົາແລ່ນເຂົ້າໄປ ເຮົາກໍແລ່ນເຂົ້າໄປຜູ້ດຽວແຫຼະ ອັນ ກໍຖ່າຍຄລິບຊິວ່າໄດ້ ອັນ ຜູ້ທາງລະຜູ້ເບິ່ງນະ ກໍບໍ່ໄດ້ມີໃຜ ຈົນວ່າເຮົາ ອັນ ຈົນເຮົາ ອັນ ໂຈມລາວນັ່ງ ກໍບໍ່ໄດ້ໂຈມນັ່ງດອກ ແບບວ່າ ອັນ ຈັບ ອັນ ບ່າລາວສອງຂ້າງນະ ແຫຼະ ຄືຊິບໍ່ໄດ້ເຈັບແຮງຫັ້ນແຫຼະ ເຮົາລະ ອັນ ຈະລຸກໄດ້ບໍ່? ບໍ່ຄັກບໍ່ແນ່ກໍຖ່າຍຮູບກໍຖ່າຍຢູ່ ຢືນເບິ່ງນຳກັນຫັ້ນແຫຼະ ມີແຕ່ເຮົາລະແລ່ນເຂົ້າໄປຜູ້ດຽວນະ ເອົາລະ ເອົາລະແນ່ ເອົາລະແນ່ ບໍ່ໄດ້ມີໃຜຊ່ອຍ ໂອ້ຍ ເຮົາວ່າ ຄົນລາວ ຖ້າແມ່ນເຮົານະ ເຮົາຊິເຫຼືອໃຈ ເຫຼືອໃຈກໍຊິນະ ເຂົາບໍ່ແມ່ນອີ່ພໍ່ອີ່ແມ່ເຂົາເນາະ. ໂຢເນາະ ໝູ່ ອັນ ນອນໝູບຕົວພູບຢູ່ກໍບໍ່ມີໃຜໄປເອົາ ເຫັນວ່າກໍໄດ້ ຢູ່ເດິກດື່ນແລ້ວເດີ ຖ້າຍັງບໍ່ໄດ້ອອກໄປ ບາດນີ້ປວດຫົວແລ້ວກໍເຂົ້າມາ ສອນ ອັນ ເລື່ອງ ອັນ ລົດ ອັນ ຊົນກັນເນາະ ມັນຊິວກັນນັ້ນແຫຼະ ມັນຊິວກັນເນາະພີ່ນ້ອງ ແລ້ວແບບວ່າ ຢູ່ໜ້າຂົນສົ່ງສະໂຮງນະ ໄປເອົາຂອງ ໄປເອົາເຄື່ອງສຳອາງນີ້ແຫຼະ ກັນເຂົາເຈົ້າຝາກມາໃຫ້ຢູ່ຂົນສົ່ງແຫຼະ ສະໂຮງນະ ປິ່ນຫຼັງ ປິ່ນຫຼັງໃສ່ເນາະ ມາຢູ່ໃນພຸ້ນແຫຼະ ຢູ່ໃນ ອັນ ບໍ່ ຢູ່ໃນຂົນສົ່ງພຸ້ນແຫຼະ ແລະຢູ່ໃນທາງນະ ລົດຕຳກັນພີ່ນ້ອງ ລົດຕຳກັນແຫຼະ ລົດຕຳກັນກໍລ້າງລົດ ແລະສະໂຮງລະຫຼຽວເບິ່ງ ສະໂຮງລະຫຼຽວເບິ່ງ ແລະລາວລະນອນໝູບຕຸພູບຢູ່ ລົດກໍລົ້ມ ແລະໃຜກໍວ່າ ເອົາລະແນ່ ເອົາລະແນ່ ບໍ່ມີໃຜ ອັນ ບໍ່ມີໃຜແລ່ນເຂົ້າໄປຊ່ອຍລາວເນາະ ແລະສະໂຮງນະເຫັນ ບໍ່ຢາກ ຫຍັງກໍບໍ່ແຊບ ບໍ່ມັກ ບໍ່ມັກອາຫານມື້ນີ້ນະ ເນາະ ພຸ້ນ ບໍ່ມັກອາຫານນະ ພຸ້ນ ຕາຍໂຕໃດເຖື່ອນລົດນະ ແລະຍັງຂີ່ໄດ້ເສີຍ. ບໍ່ມັກອາຫານ ຢາກກິນແບບ ແລະສະໂຮງ ປົ່ນຫົດ ປົ່ນເຫັດນີ້ຢາກຢູ່ ຊີ້ນນະບໍ່ຄິດບໍ່ເຫັນອະຫຍັງ ແລະສະໂຮງລະແລ່ນເຂົ້າໄປ ອັນ ແລ່ນເຂົ້າໄປຊ່ອຍລາວນະພີ່ນ້ອງ ໄປຊ່ອຍ ອັນ ລາວນັ່ງເອົາ ອັນ ດຶງໂຈມ ບໍ່ແມ່ນໂຈມດອກ ແບບວ່າຈັບບ່າລາວສອງຂ້າງນະ ດຶງຂຶ້ນມານັ່ງ ມາແມ່ນ້ອຍ ມາແມ່ ເວົ້າເລື່ອງຫຍັງວະ? ລົດຕຳກັນແລ້ວບໍ່ມີໃຜຊ່ອຍ ເຮົາແຫຼະ ເຮົາລະແລ່ນເຂົ້າ ອັນ ໄປ ອັນ ຫຼຽວເບິ່ງ ເອົາລະແນ່ ເອົາລະແນ່ ສຳລາບ ສຳລາບຢູ່ ອັນ ແຊວໆຢູ່ ເຮົາບໍ່ມີໃຜເຂົ້າໄປ ຊິວ່າໄດ້ຊະ ຖ້າວ່າຊິຢ້ານເປັນໂທດປານນັ້ນ ບໍ່ຫຼາຍກໍໄປເບິ່ງລາວແນ່ເນາະ ຈັກລາວເປັນແນວໃດຫັ້ນເດ ຜູ້ຍິງ ຕຳລະ ຫຶ ຕຳລະ ຕຳຢູ່ໜ້າຂົນສົ່ງ ເຮົານະໄປເອົາເຄື່ອງສຳອາງ ແລະເຮົານະແກະແກັດນະ ຊິເອົາມາຍ້າຍໃສ່ຖົງ ແລ້ວເຮົານະປິ່ນຫຼັງໃສ່ ແລະສຽງຕະລຳໂລດແຫຼະ ເຮົາລະຫຼຽວເບິ່ງ ຫຼຽວເບິ່ງແລ້ວ ໃຜກໍເອົາລະແນ່ ເອົາລະແນ່ ຮ້ອງຢູ່ກະກາກຢູ່ ກໍບໍ່ມີໃຜ ຊິວ່າຊະ ແລ້ວນະລົດຈັກ ລົດຈັກກັບວີໂກ້ ເຮົານັ້ນເຫຼືອໃຈ ຄັນແມ່ນວ່າອັນນັ້ນນະ ໃຜກໍບໍ່ຊ່ອຍຫັ້ນເດ ໃຜກໍບໍ່ອັນ ຈົນເຮົາເຂົ້າໄປ ຈົນເຮົາເຂົ້າໄປ ເຮົາວ່າ ອັນ ເຈົ້າເຈັບແຮງບໍ່ ເຮົາວ່າ ເຈົ້າລຸກໄດ້ຢູ່ ແລ້ວ ໄດ້ແລ້ວລະ ແລ້ວກໍລຸກໄດ້ ຄ່ອຍ ເຮົາກໍ ລາວກໍລຸກ ຈະລຸກໄດ້ຢູ່ ລຸກນັ່ງໄດ້ຢູ່ ເອົານ້ອງມາ ແລ້ວລາວກໍລຸກນັ່ງບັດນີ້ນະ ລາວລຸກນັ່ງແລ້ວ ລາວລຸກໄດ້ແລ້ວກະ ຄົນນະໂຫໄປບັດນີ້ ຊິວ່າໄດ້ຊະ ໂຫໄປສາມຄົນສີ່ຄົນ ແລ້ວເຮົາກໍອອກມາ. ໂຕແນວສູງໆນະ ບໍ່ໃຫ້ມັນໄໝ້ນະ. ແມ່ນມັນເຄັມເດ້ ມັນບໍ່ຕິດດອກ ເຮົາອັນບໍ່ໄດ້ລ້າງ ອັນນີ້ຕຳປື້ໆ ເປັນຕາຊິແຊບອະລ່ອຍບັດນີ້ ເກືອກໍບໍ່ໄດ້ໃສ່. ນີ້ ຕອນນີ້ກໍພ້ອມແລ້ວ ຊິເອົາໄປໃຫ້ນ້າສາວເຮັດເນາະ ເພາະວ່າດຽວກໍວ່າສາວຫົງນະເຮັດບໍ່ແຊບອີກ ແລ້ວກໍບໍ່ເບິດເນາະ ເຮັດຫຍັງ ອັນຂົ້ວໜູມື້ຄືນນີ້ກໍຍັງເຫຼືອຢູ່ໃນໝໍ້. ໄປໆ ເດີນທາງ ເດີນທາງ. ເຮົາລືມເອົາໄມ້ປີ້ງອອກແລ້ວບໍ່? ດຳໄປໃສກະແລ່ນນຳເບິ່ງແດ່ ດົງໆໆ. ຢູຮູ ເຮັດຫຍັງຢູ່ນໍ? ໜາວເດ້ ໜາວ ໜາວ ໜາວ. ມາແລ້ວ ມາແລ້ວ. ດ່າອອກ ອອກ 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 ດ່າອອກ. ກິນໃຫ້ມັນເບິດ ກິນໃຫ້ມັນເບິດ ໄປບອກໃຫ້ຕຳນະ. ອ່ະ ເດີນີ້ ເຮັດແດ່. ເມົາໄຂ່ລູກຜູ້ດຽວເລີຍ.